ສະບາຍດີເນາະ ສະບາຍດີ. ມື້ນີ້ກໍກັບມາຣີວິວເຄື່ອງເນາະ ໃຫ້ລູກຄ້າໄດ້ເບິ່ງອີກເນາະ. ເນາະ ຈະມີສີ່ກະບອກເນາະ ຕາມທີ່ເຫັນນີ້ເນາະ. ຕົວນີ້ນະ ຈະມີທັອບເອເນາະ ມີ M3 ແລ້ວກໍມີດຣາກອນເນາະ ດຣາກອນ ຫຼືວ່າ 09 ນີ້ເນາະ ຕົວນີ້ນະ 09 ຫຼືວ່າດຣາກອນນີ້ເນາະ. ໝວກນີ້ເປັນທັອບເອເນາະ ທັອບເອ ໃສ່ຖັງຄາບອນເນາະ ຖັງຄາບອນ. ຊຸດຍິງເປັນທັອບເອເນາະ ທ້າຍພັບຄືເກົ່າເນາະ ຕົວນີ້ນະ ທ້າຍພັບຄືເກົ່າ. ລາວກໍເປັນລາວ TK ຮົງກົງເນາະ ລາວ TK ຮົງກົງເນາະ TK ຮົງກົງ. ຖ້າໃສ່ຖັງຄາບອນກ້ອງ BSA ຈະເປັນລາຄາ 11,500,000 ເນາະ ໄດ້ຄົບຊຸດເນາະ. ຖ້າວ່າໃສ່ຖັງຄາບອນກ້ອງ Discovery ເປັນລາຄາ 10,500,000 ເນາະ. ຂອງແຖມກໍມີຄົບຊຸດຄືເກົ່າຫັ້ນເນາະ ສູບ ລູກປືນ ໂມ່ ຊຸດໂອລິງເນາະ ຄົບຊຸດເນາະ 11,500,000 ຖ້າໃສ່ຖັງຄາບອນເນາະ 10,500,000 ຖ້າໃສ່ຖັງ Discovery ເນາະ. ລູກຄ້າມັກແບບໃດກໍທັກມາເນາະ. ຕົວນີ້ເປັນຊຸດທັອບເອເນາະ ຕົວນີ້ເນາະ ເນາະ ທັອບເອເນາະ ງາມໆເລີຍ ສຸດຍອດເລີຍເນາະ. ຄວາມງາມບໍ່ມີບ່ອນຊິວ່າຊິຕິແລ້ວເນາະ ເນາະ. ມາຕໍ່ກັບອັນນ່າ ໂຕ M3 Terminator ເນາະ 2025 ເນາະ. ຕົວນີ້ໃສ່ຖັງອາລູເນາະ 0.42 ເນາະ ຖັງອາລູກົ້ນມົນເນາະ 0.42. ຖ້າປະກອບໃສ່ກ້ອງ Discovery ເປັນລາຄາ 12,500,000 ເນາະ 12,500,000. ຖ້າປະກອບໃສ່ກ້ອງ BSA ຫັ້ນນະ BSA 4-14x44 ຫັ້ນ ລາຄາຈະເປັນ 13,500,000 ເນາະ ເນາະ. ຂອງແຖມກໍມີຄືກັນເນາະ ຄົບຊຸດຄືກັນເນາະ ມີສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ພ້ອມກັບຕົວປືນໃໝ່ໆແບບນີ້ເລີຍເນາະ. ເຂົ້າມາໃໝ່ໆເລີຍເນາະ ສຸດຍອດເລີຍເນາະ. ຄວາມງາມ ຄວາມແມ່ນ ຄວາມທົນທານເນາະ ຍົກໃຫ້ເລີຍເນາະ ເນາະ. ລູກຄ້າມັກແບບໃດກໍຈັດໄປເນາະ ເຄື່ອງມີພ້ອມທຸກແບບເນາະ. ຕົວນີ້ກໍເປັນດຣາກອນເນາະ ບລັອກທີສາມນີ້ເປັນດຣາກອນ ດຣາກອນໃສ່ຖັງຄາບອນເນາະ. ຕົວນີ້ງາມເນາະ ງາມຫຼາຍເນາະ ງາມຫຼາຍ ເຫຼື້ອມວັບເລີຍ. ທ້າຍແໜ້ນດີເນາະ ນີ້ນະ ປະກັນແທ່ນນະ ທ້າຍມັນແໜ້ນດີເນາະ. ທ້າຍ ຊຸດຍິງເປັນດຣາກອນ 2025 ເນາະ ລາວເປັນລາວ TK ເນາະ. ຕົວນີ້ລາວເປັນລາວ 45 ເຊັນເນາະ ຕົວນີ້ລາວ 45 ເຊັນ ລາວຈະສັ້ນໜ້ອຍໜຶ່ງເນາະ ເບິ່ງແລ້ວມັນເກືອບຈະພຽງກັບຖັງຫັ້ນນະ ລາວ 45 ເຊັນ. ຕົວນີ້ຖ້າໃສ່ກ້ອງ BSA ຫັ້ນເນາະ ໃສ່ກ້ອງ BSA ຫັ້ນ ລາຄາຈະເປັນຢູ່ 12 ລ້ານເນາະ 12 ລ້ານຖ້ວນເລີຍເນາະ ຕົວນີ້. ຖ້າວ່າໃສ່ກ້ອງ Discovery ຈະເປັນລາຄາ 11 ລ້ານເນາະ ຕົວນີ້ ໂຕດຣາກອນນີ້ເນາະ ດຣາກອນເນາະ ເບິ່ງເນາະ ງາມໆເລີຍເນາະ. ຕົວນີ້ໃສ່ໂມ່ 15 ລູກເນາະ ຕົວນີ້ນະ ໃສ່ໂມ່ 15 ລູກ ຄືກັບ M3 ເລີຍເນາະ ໃສ່ໂມ່ 15 ລູກເນາະ ຕົວນີ້ນະ ເນາະ ງາມໆເລີຍເນາະ ຫາມາ ເຂົ້າມາໃໝ່ໆເລີຍ. ເບິ່ງເນາະ ວ່າລູກຄ້າຄົນໃດມັກ ກັບຕົວນີ້ມັນປັບອັນນ່າສະປຣິງເນາະ ປັບທາງນອກຄືອັນນ່າ M3 ເລີຍເນາະ ຕົວນີ້ນະ ປັບສະປຣິງນອກຄື M3 ເລີຍເນາະ ສະປຣິງທ້າຍຫັ້ນເນາະ. ກັບຕົວນີ້ມັນມີຈຸດດີທີ່ວ່າອັນນ່າ ໂຕທ້າຍມັນເນາະ ເວລາພັບແລ້ວມັນຈະລັອກໄດ້ເລີຍເນາະ ພັບແບບນີ້ມັນຈະລັອກເລີຍເນາະ. ນີ້ມັນຈະຍົກມາແບບເຮົາບໍ່ປົດລັອກນີ້ມັນຈະຍົກບໍ່ໄດ້ເນາະ ມັນຈະລັອກເລີຍເນາະ ມັນຈະບໍ່ແກວ່ງໄປແກວ່ງມານະ ມັນຈະລັອກເລີຍເນາະ. ມັນຈຸດດີອີກຈຸດໜຶ່ງເນາະ ຕົວນີ້ນະ ເນາະ ເວລາເຮົາຊິເອົາທ້າຍກັບຄືນມາຊິຍິງເນາະ ເຮົາເນາະ ຕົວນີ້ເນາະ ເປັນຕົວລັອກເນາະ ຕົວນີ້ເຮົາຈຶ່ງຍົກນີ້ມາຈຶ່ງໄດ້ເນາະ ເນາະ. ກັບແລ້ວມັນລັອກແລ້ວມັນຈະແໜ້ນດີເນາະ ນີ້ ບໍ່ສັ່ນ ບໍ່ອັນນັ້ນເລີຍເນາະ ແໜ້ນດີຕົວນີ້ນະ ເນາະ. ເບິ່ງລູກຄ້າຄົນໃດມັກກໍທັກມາເນາະ ລາຄາກໍຕາມທີ່ວ່າຫັ້ນ ຖ້າວ່າຊິເອົາແທ້ກໍໂທມາ ກໍຍັງຊິມີຫຼຸດໃຫ້ຢູ່ເນາະ. ໂທມາຊິເອົາແທ້ກະວ່າເປັນລູກຄ້າຊິແບ່ງປັນໃຫ້ເນາະ ຊິຫຼຸດໃຫ້ ລາຄາກໍຍັງຫຼຸດໄດ້ຢູ່. ຕົວນີ້ກໍເປັນດຣາກອນໂຕຖັງອາລູເນາະ ຊຸດຍິງມັນຄືກັນ ທຸກຢ່າງຄືກັນ ຕ່າງແຕ່ຖັງເນາະ ຖັງອາລູຕົວນີ້ນະ ໂມ່ກໍໃສ່ໂມ່ 12 ລູກເນາະ ແມັກນະ 12 ລູກເນາະ. ກ້ອງ ບໍ່ແມ່ນ 12 15 ເດ້ເນາະ ລືມ ເປັນ 15 ເນາະ. ກ້ອງກໍຖ້າໃສ່ກ້ອງ BSA ເນາະ ໃສ່ກ້ອງ BSA ກໍຈະຕົກຢູ່ 11 ລ້ານເນາະ ໃສ່ກ້ອງ BSA ຈະຕົກຢູ່ 11 ລ້ານເນາະ ບລັອກນີ້. ຖ້າໃສ່ກ້ອງ Discovery ຫັ້ນ ຕົກຢູ່ປະມານ 9 ລ້ານ 8 ແສນນີ້ເນາະ. ຜູ້ໃດສົນໃຈເນາະ ລູກຄ້າຄົນໃດສົນໃຈກໍທັກມາເນາະ ລາຄາມັນຍັງສາມາດຫຼຸດໃຫ້ລູກຄ້າໄດ້ຢູ່ເນາະ. ເບິ່ງເນາະ ລູກຄ້າມັກແບບໃດກໍທັກມາຈັບມາຈອງໄດ້ເນາະ. ຂອງແຖມແມ່ນຫຍັງກໍບໍ່ໄດ້ເອົາມາວາງຄົບຊຸດເນາະ ແຕ່ວ່າເວລາແພັກເຄື່ອງກໍຊິແພັກຄົບຊຸດໃຫ້ລູກຄ້າເລີຍເນາະ ມີກ່ອງສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ໃຫ້ລູກຄ້າເອົາໄປເຂົ້າປ່າໄດ້ເລີຍເນາະ. ມີແຕ່ລູກຄ້າຄົນໃດສົນໃຈກໍທັກມາຕາມເບີທີ່ຝາກໄວ້ໃຫ້ເລີຍເນາະ ລົງລາຍລະອຽດເພີ່ມເຕີມ ມັກໃຫ້ພໍ່ຄ້າປະກອບແບບໃດ ໃຫ້ກໍຊິປະກອບໃຫ້ເນາະ.